ສະບາຍດີ, ອັນນີ້ຫຼັງຈາກເຮືອນທີ່ເຮົາສຳຫຼວດອອກມາຫັ້ນ ກະໄດ້ແທກຂະໜາດຕ່າງໆ ກະ ລະກັບມາອອກແບບ, ອອກແບບກະຈະໄດ້ເຮືອນຮູບຊົງປະມານນີ້, ຂະໜາດຕ່າງໆແມ່ນຕາມໂຕນັ້ນເລີຍ. ປະມານນີ້, ດ້ານຫຼັງກະຈະເປັນເຮືອນຄົວ. ດຽວເຮົາມາເບິ່ງພາຍໃນ. ພາຍໃນຫັ້ນຕາມທີ່ເຮົາລົມກັນກະໄດ້ປັບໜ້ອຍໜຶ່ງ ຄືແບບນີ້ເນາະ, ເຂົ້າມາຈາກດ້ານນີ້ກະເປັນຫ້ອງໂຖງ, ອັນນີ້ກະຫຍັບອອກຫາເສົາທີ່ເຮົາຕັ້ງດ້ານນອກຫັ້ນ ກະມັນຊິກວ້າງຂຶ້ນ. ອັນນີ້ຫ້ອງນອນນີ້ຄືກັນ, ແຕ່ພື້ນທີ່ນີ້ນີ້ ຕອນນັ້ນວ່າຊິເຮັດຫ້ອງນ້ຳຢູ່ດ້ານຫຼັງ, ແຕ່ວ່າອັນນີ້ເຮົາດີໄຊອອກມານີ້, ຄັນວ່າດ້ານຫຼັງມັນຊິກິນພື້ນທີ່ຄົວນີ້ ອາດຈະວາງໂຕະກິນເຂົ້ານີ້ບໍ່ໄດ້, ກະເລີຍວາງຢູ່ນີ້, ແລ້ວກະເພື່ອບໍ່ໃຫ້ຫ້ອງນອນນີ້ນ້ອຍ ກະສົ່ງອອກດ້ານໜ້າ ໃຫ້ເປັນບັນໄດຂຶ້ນທາງນີ້. ອັນນີ້ໄປທາງຫຼັງກະເປັນຄົວ, ເຄົາເຕີ, ບ່ອນແຕ່ງກິນ, ແລ້ວກະນີ້ເປັນຫ້ອງນ້ຳລວມ. ຖືວ່າໃຫຍ່ເຕີບ, ເຮືອນຫັ້ນຂະໜາດຢູ່ 9 ແມັດ, ຖືວ່າໃຫຍ່ເຕີບ, 9 ຄູນ 11 9 ຄູນ 12 ແມັດ. ເຮືອນນີ້ປະກອບມີສາມຫ້ອງນອນ, ສາມຫ້ອງນ້ຳ ຫຼືວ່າຈະເຮັດສອງຫ້ອງນ້ຳກະໄດ້, ສອງຫ້ອງນ້ຳກະ ຈຸດນີ້ຈະເຮັດເປັນຫ້ອງນ້ຳດຽວ ກະປະມານນີ້. ຮູບຊົງກະຊິໄດ້ແບບນີ້. ຊິມຸງກະເບື້ອງຕາມທີ່ຢາກໄດ້ ຫຼືມຸງຊີແພັກກະໄດ້, ມຸງກະເບື້ອງ ກະອັນນີ້ເທເອົາ. ຊິປະມານນີ້ ໃຫຍ່ເຕີບ.